ສະບາຍດີພີ່ນ້ອງ ຍິນດີເຂົ້າສູ່ຊ່ອງຜູ້ໄທ Channel ພີ່ນ້ອງ. ມື້ນີ້ຝົນບໍ່ຕົກ ມື້ນີ້ຟ້າຍັງມືດຄຶ້ມຢູ່ ຫາກແຕ່ວ່າບໍ່ມີຝົນ ບໍ່ໄດ້ຕົກເບິດມື້ເນາະ ມື້ນີ້ເນາະ. ແຕ່ວ່ານີ້ຊິມາຫາອະນາໄມໜານຜັກພີ່ນ້ອງ ຫຼົກຫຍ້າອອກຈາກໜານກ່ອນພຸ້ນຕິພຸ້ນ. ນີ້ກໍບໍ່ຫຼາຍດອກ ເພາະວ່າໄດ້ຫຼົກອອກແລ້ວຫວດໜຶ່ງ ແລ້ວຊິມາຫຼົກອອກຫວດທີສອງນີ້ພຸ້ນ. ຊິຫຼົກຫຍ້າອອກ ອະນາໄມອອກ ຕໍ່ຈາກໜານຜັກຂະແຍງນີ້ແຫຼະ. ປູກຜັກຂະແຍງມາໄດ້ເຄິ່ງໜຶ່ງ ຍັງອີກເຄິ່ງໜຶ່ງ ຍັງອີກເຄິ່ງໜຶ່ງນີ້ ບໍ່ຮູ້ວ່າຊິເຮັດຫຍັງ ກໍເລີຍວ່າພັກໜານປະມ້ຽນ ຊິມາອະນາໄມຫຍ້າອອກ ແລ້ວກໍຊິສັບໜານ ສັບໜານ ແລ້ວກໍຊິເອົາຜັກກະຫໍ້ ຜັກກະຫໍ້ຢູ່ເບື້ອງທາງຫຼັງນີ້ ເອົາມາປູກໃສ່ນີ້ປະມ້ຽນ ຂະຫຍາຍພັນອອກອີກ. ຕໍ່ຈາກໜານຜັກຂະແຍງໄປນີ້ແມ່ນບາງເບິດນີ້ ກຽມຈົກກຽມພ້າມາ ເພື່ອຊິມາອະນາໄມຫຍ້າ. ຄ່ຳມາແລ້ວວ່າ ຝົນເທັງລົງມາໃສ່ອີກ ກໍບໍ່ໄດ້ເຮັດວຽກອີກ. ວ່າຊິຂົນດິນມາໃສ່ຢູ່ໃດ໋ນີ້ ກໍເລີຍວ່າບໍ່ທັນໄດ້ຂົນດິນມາໃສ່. ເອົາໃບອັນນີ້ມາໃສ່ໃນໜານຜັກ ໃບຊຳຊາພີ່ນ້ອງ ເອົາມາໃສ່ປະມ້ຽນ. ບໍ່ ຄັນວ່າໃສ່ຕັ້ງແຕ່ຄາວ ແຕ່ວ່າແມ່ພຸດຫຼົກຫຍ້າໄວ້ແລ້ວຫັ້ນ ມັນກະຫຍ້າຊິບໍ່ເກີດຫຼາຍດອກ. ອັນນີ້ຫຼົກຫຍ້າປະໄວ້ ແຕ່ວ່າບໍ່ໄດ້ເອົາມາຖອກໃສ່ໃນໜານໄວ້ ຫຍ້າກໍຟື້ນຂຶ້ນມາໃສ່ອີກ ກໍຕ້ອງໄດ້ມາຫຼົກຮອບໃໝ່ອີກນີ້. ຄັນບໍ່ຫຼົກອອກ ເວລາເຮົາປູກຜັກ ມັນກໍຖ້ວມຜັກເຮົາໄວ້. ຫຼົກຫຍ້າອອກແລ້ວເບິດລະພີ່ນ້ອງ. ໂອ້ ຊາມແລ້ວ ໃຊ້ເວລາເຫິງເຕີບ. ສັບໜານ ຄັນແມ່ນວ່າສັບແລ້ວທັນນີ້ ແປງໜານທັນນີ້ກະ ມື້ແລງນີ້ຊິເອົາມາປູກເລີຍ. ໄລ່ມາແລ້ວພີ່ນ້ອງນີ້ ຜັກກະຫໍ້ ແນວພັນຂອງເຮົາພຸ້ນ ເຄືອຍາວເປັນຍາວ ໄປຫຼົກມາແຕ່ໜານທາງຫຼັງ. ມາໜີບໃສ່ນີ້ປະມ້ຽນ ບໍ່ໄດ້ຮອງພື້ນເນາະ ບໍ່ໄດ້ເອົາຝຸ່ນໃສ່ ແຕ່ວ່າຖ້າວ່າໃຫ້ເພິ່ນຈັບຮາກອີກສັງແລ້ວ ກໍຈັ່ງຊິເອົາຝຸ່ນມາໃສ່. ເອົາຍອດປູກເອົາໄດ້ພີ່ນ້ອງ ປູກຍອດນີ້ຈະງາມທີ່ສຸດລະ. ອັນນີ້ປູກງ່າຍ ຂະຫຍາຍໂດຍການສຽບຍອດ ຈະເປັນຜັກກັ້ນກຳເດ້ພີ່ນ້ອງ ແບບນີ້. ຮ້ານເຂົ້າປຽກ ຮ້ານເຝີນີ້ ເຂົາເຈົ້າມັກກິນ ເຂົານິຍົມກິນແບບນີ້ ນິຍົມກິນຜັກໂຕນີ້ ມັນຈະບໍ່ ກິນມັນຈະບໍ່ແຮງ. ຖ້າວ່າເປັນກະຫໍ້ແນວພື້ນບ້ານ ກິນມັນຈະແຮງ. ໂຕນັ້ນເໝາະກັບການໃສ່ກ້ອຍ ໃສ່ກ້ອຍ ໃສ່ລາບ ມັນຫອມດີ. ແຕ່ວ່າຊິຂະຫຍາຍເອົາໂຕນີ້ອອກ ເພາະວ່າມັກກິນໂຕນີ້ເດ້ ກິນກັບເຂົ້າປຸ້ນ. ປູກຜັກແລ້ວເບິດແລ້ວພີ່ນ້ອງ ມາເອົາຂ່າ ມາສັບເອົາໜໍ່ຂ່າ ມາເຮັດນ້ຳແກງກ່ອນພີ່ນ້ອງ. ເຮັດສູ່ນ້ອງຊາຍກິນພີ່ນ້ອງ ນ້ອງຊາຍມາ ນ້ອງຊາຍມາຢາມນີ້. ໂອ້ ເອົາຫົວດຽວພໍແລ້ວ ແມ່ນຫົວ ເອົາເຄິ່ງໜຶ່ງພໍແລ້ວ. ສ່ຳນີ້ກໍເຫຼືອເຟືອແລ້ວ ໃສ່ຂ່າ ໃສ່ນ້ຳແກງເຂົ້າປຸ້ນໃຫ້ມັນຫອມໆ. ແປຫົວສີໄຄອີກ. ຊິເຮັດນ້ຳແກງເຂົ້າປຸ້ນພີ່ນ້ອງ ຕົ້ມປາແດກປາໄວ້ແລ້ວລຽບຮ້ອຍເບິດລະ ຕັ້ງແຕ່ເວັນ ຈົນປາເຢັນແລ້ວເນາະ. ມາໄວ້ປາ ຕຳຫົວຜັກທຽມ ເກືອບຊິວ່າຫົວຜັກບົວແລ້ວພີ່ນ້ອງ. ຕຳຫົວຜັກທຽມກ່ອນ ຕຳຫົວຜັກທຽມແລ້ວຈັ່ງຊິໃບປາລົງໃສ່. ໂອ້ ຍຸງ ຄ່ຳນີ້ຍຸງຫຼາຍເດ້ ຝົນ ຝົນຕົກກະຍຸງຂະໜາດແລ້ວນະ. ຕົ້ມໄວ້ຕັ້ງແຕ່ເວັນພຸ້ນແຫຼະພີ່ນ້ອງ ປາ ແຕ່ກໍບໍ່ໄດ້ຖ່າຍ ປາມ້ຽນ ຄ້າງໝໍ້ຕົ້ມປາ ແລ້ວກໍ ລົງໄປຫາເກັບຜັກ ເກັບບັກຖົ່ວ ເກັບບັກກະຖິນ. ປາພຸ້ນຈົນເປັນເຄິ່ງກະໂຄກພຸ້ນໃດ໋ນີ້ ເຮັດຊີ້ນນົວໆ ຈັ່ງແຊບ. ຊິສູ່ນ້ອງຊາຍກິນມື້ນີ້ ໂຊສີມືມື້ນີ້. ຊິຂົ້ວປາກ່ອນພີ່ນ້ອງ. ມື້ນີ້ບໍ່ໄດ້ໃສ່ບັກພ້າວເດີ ມື້ນີ້ເດີ ບໍ່ໄດ້ຜ່າບັກພ້າວເວີຍ ບໍ່ໄດ້ຜ່າບັກພ້າວ ບໍ່ໄດ້ຂູດບັກພ້າວ ກໍເລີຍຊິໃສ່ນ້ຳມັນຈຽວໜ້າເອົາ. ຫາກແຕ່ວ່າມີໝາກພິກຈຽວຢູ່ເດ້ ໝາກພິກທີ່ວ່າຈຽວເອົາເຂົ້າຕູ້ປະໄວ້. ນ້ຳມັນໄດ້ແລ້ວພີ່ນ້ອງ ນ້ຳມັນໄດ້ແລ້ວ ເດືອດແລ້ວ ຊິຂົ້ວປາກ່ອນ. ຫົວຜັກທຽມເຮົາກໍຕຳໃສ່ແລ້ວ. ອຸ້ຍ ຜົງໃສ່ຕົວເອງເນາະ. ຂົ້ວປາໄດ້ແລ້ວ ໃສ່ນ້ຳລົງເລີຍ. ເອົານ້ຳປາແດກຖອກລົງອີກ. ໂອ້ ຊິເຮັດເຕັມໝໍ້ເລີຍໄດ໋ມື້ນີ້. ເຕັມໝໍ້ເລີຍພີ່ນ້ອງເອີຍ. ນີ້ຍັງກ້ອນເດືອດບໍ່ທັນມາ ພໍ່ບໍ່ທັນໄດ້ມາແຕ່ຕະຫຼາດ ຊື້ກ້ອນເດືອດ ໃສ່ກ້ອນເດືອດນຳຈັ່ງຊິແຊບພີ່ນ້ອງ. ໝາກພິກກໍບໍ່ທັນໄດ້ໃສ່ ເພາະວ່າລູກຊາຍ ຢ້ານລູກຊາຍກິນນຳບໍ່ໄດ້ເນາະ. ກ້ອນເດືອດມາແລ້ວພີ່ນ້ອງ ມາແຕ່ຕະຫຼາດ. ແມງເມົາອອກມື້ນີ້ ແມງເມົາອອກອີກແລ້ວ. ວິນຊວນສົນກັນຢູ່. ດຽວຊິໂຕນລົງໝໍ້ເລີຍເດີ. ໃສ່ຂະໜໍ່ກ່ອນ. ເກືອບຊະມົວບໍ່ໃສ່ຂະໜໍ່ອີກ ບໍ່ໃສ່ເຄື່ອງປຸງ. ບາງເວັນຄືການເຮັດອັນນັ້ນ ໝົກເຫັດ ໝົກເຫັດປວກ ກໍບໍ່ໃສ່ຂະໜໍ່ ໃສ່ແຕ່ປາແດກກັບບັກພິກ ຂະໜໍ່ບໍ່ໄດ້ໃສ່. ປານນັ້ນກະແຊບຄືເກົ່າເນາະພີ່ນ້ອງເນາະ. ໄປແລ້ວ ອັດກ່ອນ ຟ້າວອັດກ່ອນ ຢ່າແມ່ນແມງເມົາໂຕນ. ແຊບໆ ນ້ຳແກງມື້ນີ້. ໄປ ເຂົ້າປຸ້ນເຮົາພີ້ ເປັນຖົງ ພໍມາຈັກໂລເດີ 3 ໂລບໍ່ນີ້ 2 ໂລບໍ່? ມາເດີພີ່ນ້ອງ ກິນເຂົ້າປຸ້ນນຳກັນພີ່ນ້ອງ. ເຂົ້າປຸ້ນ ອາຫານແລງມື້ນີ້ ນ້ອງຊາຍມາຢາມນີ້ ເລີຍເຮັດເຂົ້າປຸ້ນສູ່ເພິ່ນກິນ. ຄືກັນຢູ່ບໍ່ພີ່ນ້ອງ? ເງີຍໜ້າຂຶ້ນເບິ່ງຫຳ. ນີ້ ເອື້ອຍກັບນ້ອງຄືກັນຢູ່ບໍ່? ບໍ່ຄື ຜູ້ໜຶ່ງມາແຕ່ເກົາຫຼີ. ຜູ້ໜຶ່ງມາແຕ່ເກົາຫຼີ ຜູ້ໜຶ່ງມາແຕ່ໃສວະທີນີ້? ຜູ້ໜຶ່ງມາແຕ່ພະເນາະ. ບໍ່ຖືກ. ຜູ້ໜຶ່ງມາແຕ່ຈຳປາສັກຫວາ? ພະເນາະກໍບໍ່ຖືກ ຈຳປາສັກກໍບໍ່ຖືກ. ມາຫຍັງນະກະຊະ? ມາແຕ່ທ້ອງແມ່. ແມ່ນຄວາມ ມາແຕ່ທ້ອງແມ່ ແມ່ນຄວາມລູກສາວວ່າ. ອັນນີ້ຄືແນ່ນອນ. ພໍ່ລູກເອງໃຫຍ່ແລ້ວ. ໂອ້ຍ ສົນນຳໃຜ? ມັນກໍຂາວ. ລຸ້ນນີ້ບໍ່ມີຖ້າ ຂໍແຕ່ວ່າຍໍມາ. ວ່າບວງ ອ່ະ. ເຈົ້າຊິທາຫວດໃຫ້ແມ່ບໍ່? ໂອ້ ເຈົ້າຄືຫວດຫຼ້ອຍແທ້ລູກ ບໍ່ເຂັ້ມບໍ່? ອ້າວ ມັນເຂັ້ມບໍ່? ຫວຍ ຈັ່ງວ່ານີ້ແລ້ວ ບໍ່ເຂັ້ມບໍ່? ບໍ່ເຄີຍ. ບໍ່ຮູ້. ເອົ້າ ກິນແນວໃດບໍ່ຮູ້ລົດຊາດ. ເອົາ ຫວດໃຫ້ແມ່ ເອົາມາ ຫວດກ່ອນ. ມື້ນີ້ເຮັດນ້ຳແກງຫຼາຍເຕີບພີ່ນ້ອງ ພໍດີເຕັມໝໍ້ ຈົນແຊບ. ຂຸ້ນເປັນຂຸ້ນນະ ນ້ຳແກງກໍດີ. ປາເຮົາເອງເນາະວ່າເນາະ ພີ່ນ້ອງເນາະ ຈັ່ງກະຫາວເຮັດໄຫຼ. ຄັນແມ່ນປາຊື້ຢູ່ໃນຕະຫຼາດນີ້ເວີຍ ເຮັດນ້ຳທີ່ໃສໆ ຈົງເລກເອົານົວປາແດກເອົາກໍແລ້ວໄປ. ຫວດໃຫ້ແມ່ອີກ. ມາ ເອົາ ຫວດໃຫ້ລະບ່າວ. ເຂົາເປັນມາຍາກົນ. ເຂົາເຮັດອີ່ຫຍັງພໍ່? ເຂົາຈະເອົາໃສ່ປາກ. ເຮັດໃສ່ປາກ ແມ່ເຂົາຕັ້ງຈິດຢູ່ກະແດກຢູ່. ໂຕມາເປົ່າ. ນີ້ເດ້ ບັກພິກເຮີ້ຍ ນີ້ໆ ອັນຫັ້ນກະປູພິກ ບັກພິກຂົ້ວກະມີ ບັກພິກກ່ຽວກະມີ ຊິເອົາໂຕໃດ? ເອົາພິກຂົ້ວໃສ່. ໂອ້ ເຈົ້າພິກຂົ້ວໃສ່ ເຂົາກະດຶງບໍ່ອອກເດ້ ໃສ່ພິກກ່ຽວ ດຶງບໍ່ອອກ. ມັນພິກກ່ຽວ ນີ້ເດ້ ຫຳໃນກະປຸກກະປີ ແຊບກວ່າໃສ່. ຂອງແນວບໍ່ໄດ້ໃສ່ບັກພິກເດ້ ຢ້ານວ່າເຖົ້ານ້ອຍກິນນ້ຳ. ນັ້ນນະ ຖືກແລ້ວ. ສຸດທ້າຍວ່າບໍ່ກິນຊ້ຳ. ກິນໝາກເງາະ. ກິນໝາກເງາະຫຼາຍ. ໂອ້ໂຫ ແທ້. ງຸ້ມໄວ້ແດ່ຢູ່ ຢ້ານແມງອັນນັ້ນ ແມງເມົາມັນໂຕນ. ອ້າວ ກະປຸ້ນລົງລຸ່ມ ໂຕນີ້ ໂຕນີ້ ສອງກາວບໍ່? ມາ ສົມຮັກ ເຂົ້າມາລູກ. ໂອ້ ຂອງໃຜກະພໍແລ້ວເລີຍ ພູນຖ້ວຍ ພູນຖ້ວຍ ຖ້ວຍໃຜຖ້ວຍມັນ. ພໍ່ກະຈົນລົ້ນຖ້ວຍ ພໍ່ຫັ້ນໄກ່ ພູນຈົນລົ້ນ. ບໍ່ໄດ້ໃສ່ໝາກພ້າວຢູ່ ແຕ່ວ່າມັນມີອັນນີ້ ມັນມີໝາກພ້າວຢູ່ໃນນີ້ເດ້ ຢູ່ໃນໝາກພິກກ່ຽວນີ້. ສາມກາວໃນຂອງຂ້ອຍ. ເຂົາປູກສາທິດນີ້ ຫົວຫຼາຍເຄັບເວີຍ. ຂອງເຂົາຫຳແຮງບໍ່ຄັກ. ແຊບ. ຂອງໜູບໍ່ເຖິງຂັ້ນວ່າຮ້ອຍ ບໍ່ຮ້ອຍຈິງໆ. ບໍ່ຮ້ອຍດອກ ຈົນຊິລົ້ນຖ້ວຍຂອງລູກ. ບໍ່ແມ່ນຮ້ອຍນະ ຄວາມ ຈົນແຊມຖ້ວຍ ບໍ່ຮ້ອຍເນາະ. ບໍ່ຮ້ອຍເລີຍ. ຜັກສົ້ມນີ້ກະແກ່ເສຍດາຍເດ້ ຄັນເກັບມາໄວ້ ມັນໃສ່ຕູ້ໄວ້ ເຮົາກະໄດ້ກິນເຫິງ. ມັນບໍ່ຄ່ອຍ ມັນຊິລະເປື່ອຍ ຜັກສົ້ມນີ້ ຜັກສົ້ມນີ້ທຳມະຊາດ. ແຕ່ກະຕັດມັນຕິ. ຫື? ຕັດກິນ. ຕອນລົງເນາະ. ເອົາ ກິນກະປຸ້ນບໍ່ໄດ້ບໍ່ມ່ອນ? ຊິກິນໄດ້ຈັ່ງໃດ ລູກຊາຍກະກິນໝາກໄມ້ເບິດ ແຕ່ເປັນເທົ່າໃດ. ມາ ມັນໂດນ ມັນເຄີຍກິນຜູ້ດຽວກັນບໍ່? ກິນໝາກໄມ້ເອົາໃສ່ເອົາວ່າ. ມຶງໄດ້ກິນນຳຄົນບໍ່ ເປີໜ່ວຍສອງໜ່ວຍ. ຂ້ອຍໄດ້ກິນນຳສອງໜ່ວຍໝາກເງາະ ເອື້ອຍຕິກິນ. ເພິ່ນມີຄົນປ້ອນກິນເດ້ ລະວ່າປ້ອນກິນ. ໄອ້ຖ້ວຍໃຫຍ່ເວີຍ ບ່າວ. ກິນແທນເຈົ້າແທ້ ທ້ອງສ້າງ ລະບ່າວຈະທ້ອງສ້າງ. ກະເພາະດຸນດຳ. ພໍ່ແຮ່ງວ່າໃໝ່ເບິ່ງ ພໍ່ເບິດ ພໍ່ເບິດຖ້ວຍໜຶ່ງນະ ບັກໃຫຍ່. ກະເພາະຈັກກະວ່າ. ຫາບໍ່ສົມບັດ ບໍ່ສົມບັດເພິ່ນຊິຕຸ້ຍເນາະ. ກິນຄວາມຫຼາຍ. ເອົາເນື້ອມາຫຼາຍເດີ ເອີ ພໍ່. ຂໍໜ້ອຍນະ ໜ້ອຍນະ ມາ ຢ່າມັນສົນສະໝັກມາ ໂອ້ ຮ້ອນເດີ ນ້ຳແກງກະຮ້ອນ ກາຍກະຮ້ອນ. ເອົາ ຄົນອີກແລ້ວນີ້. ເອົາ ເຮັດໃຜຕິ. ເອົາ ຄົນໄປເລີຍ. ຫົວເຫັດປວກໄດ້ກິນນະ ໄດ້ກິນຫຼາຍເທື່ອເດ້ເຫັດປວກ ນັບແຕ່ເຫັດປວກໄກ່ນ້ອຍ ເຫັດປວກໄກ່ໃຫຍ່ກໍໄດ້ກິນເບິດນະ ຢູ່ໃນດິນນະ. ຂອງລະຫວ່າງຫົວສະໝອງເກືອບເປີດຢູ່. ລຸງເພິກບໍ່ໄດ້ກວດມີບໍ່ຫຳ? ໂອ້ ເນາະ ມາເຫັນນະ ຝົນມັນຕົກນະ ຝົນຕົກເຮັດບໍ່ໄດ້ເນາະ. ຈະມາດູມັນກໍປ່ຽນໄປເປັນໂຮງງານ. ໂຮງງານແບບໃດຫັ້ນ ກໍເຂົາວ່າໂຮງງານຄືກັນ. ໂຮງງານຢູ່ ບໍ່ແມ່ນໂຮງງານເລີຍ ຢູ່ກັບໂຮງແຮມຢູ່. ຕັ້ງແຕ່ຂ້ອຍມາ ກຳລັງເຫັນແດດມື້ນີ້. ແດດຈະໄດ້ກໍຢ້ານດື້ອີກ ຕົກອີກເດ້ ຄ່ຳ ຢ້ານດື້ວ່າ ຕົກມາອີກແລ້ວ. ກໍເລືອກຄົນນີ້ກໍກິນ ພໍກິນໄວ້ກ່ອນ ໄວ້ກ່ອນໝູ່ເລີຍນະ. ພໍໃຫ້ເບິດສອງຖ້ວຍລະ ແມ່ບໍ່ທັນເບິດ ໝໍ້ຊິເບິດຄືກັນແມ່. ເຮົາແມ່ນເຂົ້າປຽກເນາະ ເຂົ້າປຽກໃຫ້ຄົນດຽວນຳບໍ່ທັນ ໂຕໂຕຄືນເດີ. ເຂົ້າປຽກຕ້ອງເປັນເຂົ້າປຽກເຂົານຳເລີຍຈຶ່ງເຮັດໄດ້. ແຊບພີ່ນ້ອງ ເຂົ້າປຸ້ນ ມື້ນີ້ເຂົ້າປຸ້ນນ້ຳປົນ ເຂົ້າປຸ້ນນ້ຳປົນ ເຂົ້າປຸ້ນນ້ຳແກງເນາະ. ສຳລັບຄລິບນີ້ແມ່ພຸດກໍຊິຂໍຈົບຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ຂໍອະນຸຍາດມາກິນເຂົ້າປຸ້ນຕໍ່ກ່ອນພີ່ນ້ອງ ບາຍບາຍ.